ບໍ່ຈັກເວົ້າຕາມແພດໝໍເພິ່ນເວົ້າເນາະ ກະເພິ່ນໃຫ້ພັກຜ່ອນຫັ້ນແຫຼະພີ່ນ້ອງເນາະ ໃຫ້ພັກຜ່ອນ. ນີ້ແຫຼະພີ່ນ້ອງ ເຫດຜົນທີ່ບໍ່ໃຫ້ນ້ອງດາວເຮັດວຽກເນາະ ກະຍ້ອນແບບນີ້ພີ່ນ້ອງເອີຍ. ກະແຈ້ງໃຫ້ FC ຮູ້ ເພາະວ່າຜູ້ໃຫຍ່ເນາະ ຜູ້ໃຫຍ່ບາງຄົນເພິ່ນກະຢາກໃຫ້ນ້ອງດາວເຮັດ ໃຫ້ເຮັດວຽກ ເພິ່ນຢາກຈ້າງຮອດເງິນ ຢາກຈ້າງໃຫ້ນ້ອງດາວເອົາໄປເຮັດວຽກ ຫຼືວ່າໄປເຮັດງານເນາະພີ່ນ້ອງເນາະ. ແລະໃນເມື່ອນ້ອງດາວຮ່າງກາຍລາວບໍ່ແຂງແຮງເນາະ ຜູ້ຫຼັກຜູ້ໃຫຍ່ຜູ້ເພິ່ນຊ່ວຍມາຕະຫຼອດ ແລະກະຜູ້ເພິ່ນຊ່ວຍເຮັດເຮືອນເຮັດຊານ ເພິ່ນເລີຍບໍ່ໃຫ້ເຮັດເນາະ. ເພິ່ນໃຫ້ນ້ອງດາວພັກ. ກະສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເພງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ເພງເນາະ V2 ເນາະ ເພງເນາະ ອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ຫຼັງຈາກກັບມາແຕ່ຢ້ຽມນ້ອງດາວ ແຕ່ສຸກສາລາ ຫຼືວ່າໂຮງພະຍາບານນ້ອຍ ອະນາໄມສຸກເສີນເນາະ ເພງເນາະ. ຮ້ອນແຮງພີ່ນ້ອງ ວ່າຊິກັບເຂົ້າໄປອີກລົດບໍ່ໄດ້ ເປັນວິນ ບ່າວວຽງເອງກໍໄດ້ ຮ້ອນ ແລ້ວເຄີຍຂີ່ລົດມາເລີຍເນາະ ເພງເນາະ. ບໍ່ໄດ້ບອກຮອດທາງເຂົ້າລຸງແກ້ວຊ້ຳ ມາມື້ນີ້ພີ່ນ້ອງເອີຍ. ຮ້ອນ ແລ້ວກໍຊິເພຍໆແດ່ນະພີ່ນ້ອງ ມັນຮ້ອນແຮງເນາະ ກໍເລີຍມາເຮືອນເລີຍເນາະພີ່ນ້ອງ. ມາເຮືອນແລ້ວກໍມາ ອັນ ຮອດເຮືອນເນາະ ເພງເນາະ ກໍເລີຍເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນອີກເທື່ອໜຶ່ງເນາະ ເພງເນາະ. ກະຊີ້ແຈງເນາະ ເນາະ ລາຍລະອຽດທີ່ວ່າທາງນ້ອງດາວເນາະ ເພງເນາະ ກໍຄືວ່າໄດ້ກັບເຂົ້າໄປໂຮງໝໍອີກເນາະພີ່ນ້ອງ ຕາມທີ່ໝໍບອກບ່າວວຽງເນາະ ເພງເນາະ. ອາການຂອງນ້ອງດາວນີ້ກໍຄືວ່າ ລາວຕ້ອງກິນຢາຕາມໝໍສັ່ງ ແລ້ວກໍໃຫ້ພັກຜ່ອນໃຫ້ພຽງພໍ ກິນຢາຕາມໝໍ ເວົ້າງ່າຍໆຊະພີ່ນ້ອງເອີຍເນາະ. ຕ້ອງກິນຢາຕາມໝໍ ແລ້ວກະໃຫ້ພັກຜ່ອນໃຫ້ພຽງພໍ ຮ່າງກາຍ ຄວາມພັກຟື້ນຂອງຮ່າງກາຍລາວ ມັນຈັ່ງຊິດີຂຶ້ນເນາະ ເພງເນາະ ມັນຈັ່ງຊິດີຂຶ້ນນັ້ນແຫຼະພີ່ນ້ອງ. ກໍເລີຍຢາກແຈ້ງໃຫ້ FC ໄດ້ຮູ້ໄດ້ຊົມ ໄດ້ນັ້ນນຳກັນ ເພາະວ່າຄືໂຕຂອງບ່າວວຽງນີ້ ບໍ່ໄດ້ຢູ່ກັບນ້ອງໆຕະຫຼອດ 24 ຊົ່ວໂມງເນາະ ເພງເນາະ. ມີແຕ່ວ່າໄປຖ່າຍຄລິບ ແລ້ວກະເຖິງເວລາເມືອເຮົາກະເມືອ ເຖິງເວລາກັບເຮົາກະກັບເນາະ ເພງເນາະ. ບາງເທື່ອບາງທີ ຢາກະກິນບໍ່ຄົບຕາມຈຳນວນ. ບາງຄົນນີ້ ຖ້າຄົນທີ່ວ່າແຄະຢາເນາະ ເພງເນາະ ຖ້າຄົນທີ່ວ່າແຄະຢາ ແລ້ວກະອາດຈະກິນ ກະວ່າເຈົ້າຂອງໄຄແດ່ໜ້ອຍໜຶ່ງ ແລ້ວກະຢ່າເນາະ. ອາດຊິຂີ້ຄ້ານກິນຫັ້ນແຫຼະພີ່ນ້ອງເນາະ ເວົ້າຕົງໆຊະພີ່ນ້ອງ ເວົ້າຄວາມຈິງ. ແລ້ວກະ ເພາະວ່າໜຶ່ງນີ້ກະບໍ່ມີຄົນຄຸມເນາະ ໜຶ່ງນີ້ບໍ່ມີຄົນຄຸມ ສອງ ແລ້ວກະແບບວ່າ ຄຳບ່າວວຽງຊິເວົ້າໄປ ບາດຈັກໜ້ອຍ FC ຊິວ່າເຮົາບໍ່ແມ່ນພໍ່ແມ່ນແມ່ເຂົາເນາະ ເພງເນາະ. ອັນນັ້ນກະແມ່ນຄືກັນເນາະ ເພງເນາະ ເພິ່ນເວົ້າກະຖືກຂອງເພິ່ນ. ສອງນີ້ກະຄືວ່າແມ່ບໍ່ມາແນະນຳເນາະ ພີ່ນ້ອງ ແນວນັ້ນແນວນີ້. ສົມມຸດຄືໂຕຂອງເຮົານີ້ ຖ້າວ່າເຮົາເປັນໄຂ້ ຫຼືວ່າເຮົາບໍ່ສະບາຍເນາະ ເພງເນາະ ກະມີແມ່ມີຫຍັງ ມີເອື້ອຍມີນ້ອງເນາະ ພີ່ນ້ອງເນາະ ແບບວ່າຄອຍແນະນຳແນວນັ້ນແນວນີ້ ໃຫ້ກິນຢາແບບນັ້ນແບບນີ້ຫັ້ນນະ ພີ່ນ້ອງ ມັນກະຊິຫຼຸດຜ່ອນລົງເນາະ ເພງເນາະ ໃນການວ່າຄວາມດູແລເນາະ. ຢ່າງຄືບ່າວວຽງນີ້ໄປນີ້ ບ່າວວຽງກໍບອກຢູ່ວ່າໃຫ້ກິນຢາແບບນັ້ນແບບນີ້ເດີ ໃຫ້ກິນຢາຕາມໝໍສັ່ງເດີ ແນວນັ້ນແນວນີ້. ກະເຮົາກໍບໍ່ໄດ້ເຫັນເພິ່ນກິນເວລາທີ່ວ່າເພິ່ນໃຫ້ກິນເນາະ ພີ່ນ້ອງ ເວລາທີ່ວ່າໝໍໃຫ້ກິນ. ລາງເທື່ອເຜື່ອບ່າວວຽງຊິໄປຮອດ ກະມັນເລີຍເວລາກິນເຂົ້າກິນຫຍັງ ບາງຢ່າງ ຢາບາງໂຕເພິ່ນກະໃຫ້ກິນແບບກ່ອນເຂົ້າ ບາງໂຕເພິ່ນກະໃຫ້ກິນຫຼັງເຂົ້າ ແບບນີ້ນະ ພີ່ນ້ອງ. ແຕ່ວ່າແບບໃນການຫຼິ້ນເກມນີ້ ບ່າວວຽງກະບອກນ້ອງດາວ ບອກນ້ອງຈ້ອຍ ບອກເຂົາ ນ້ອງດາ ນ້ອງຫຍັງ ບອກເບິດຄູ່ຄົນຫັ້ນແຫຼະ ພີ່ນ້ອງ. ບໍ່ແມ່ນວ່າແຕ່ ນ້ອງດາວ ຫຼືວ່ານ້ອງຈ້ອຍເນາະ ພີ່ນ້ອງເນາະ. ບາງສິ່ງບາງຢ່າງ ສິ່ງທີ່ບ່າວວຽງບອກ ສິ່ງທີ່ບ່າວວຽງສອນນ້ອງໆນະ ບາງເທື່ອກໍບໍ່ໄດ້ສອນນຳໜ້າກ້ອງກໍມີ ສອນຫຼັງໄມບ່າວວຽງກໍສອນ ສອນເບິດທຸກຢ່າງເພື່ອໃຫ້ນ້ອງໆ ບອກໃຫ້ນ້ອງໆໄດ້ດີຫັ້ນແຫຼະພີ່ນ້ອງ ບອກຄວາມດີໃຫ້ນ້ອງໆຫັ້ນແຫຼະເນາະ. ບາງສິ່ງບາງຢ່າງກໍ FC ບາງຄົນເພິ່ນບໍ່ເຂົ້າໃຈວ່າເຮົານີ້ເວົ້າຫຼາຍເນາະ ພີ່ນ້ອງເນາະ. ບ່າວວຽງອາດຈະເປັນຄົນເຂົ້າໄປຕໍ່ເຕີມເລັກໆນ້ອຍໆເນາະ ອາດຊິບໍ່ແມ່ນສະພານບຸນທີ່ວ່າເປັນຄົນທີ່ວ່າສ້າງບ້ານສ້າງເຮືອນໃຫ້ເພິ່ນແຕ່ເລີ່ມຕົ້ນເນາະ ພີ່ນ້ອງເນາະ. ກະແມ່ນຄວາມ FC ເນາະ ພີ່ນ້ອງເນາະ ກະແມ່ນຄວາມ FC ຢູ່ ແຕ່ວ່າເນາະ ພີ່ນ້ອງເນາະ ແຕ່ວ່າຜູ້ຫຼັກຜູ້ໃຫຍ່ ຜູ້ເພິ່ນສ້າງເຮືອນ ເພິ່ນມອບໝາຍໃຫ້ບ່າວວຽງນີ້ເປັນສະພານບຸນເນາະ ພີ່ນ້ອງ ສານຕໍ່ຈາກທີມງານ ທີມອ້າຍໆຜູ້ເພິ່ນເຮັດກ່ອນເນາະ ທີມຜູ້ເພິ່ນມາເປັນສະພານບຸນໃຫ້ນ້ອງດາວແຕ່ກ່ອນເນາະ ພີ່ນ້ອງເນາະ ກະເປັນຜູ້ໃຫຍ່ຄົນຄົນດຽວກັນເນາະ ພີ່ນ້ອງເນາະ ແລະເພິ່ນຢາກໃຫ້ບ່າວວຽງນີ້ບອກສອນນ້ອງໆ ແນວໃດມັນຊິດີ ແນວໃດມັນຊິຖືກຊິຄວນເນາະ ພີ່ນ້ອງເນາະ. ຢ່າງເຊັ່ນ ທາສີຮົ້ວ ທາສີກຳແພງເນາະ ພີ່ນ້ອງ ບາງ FC ເພິ່ນກໍບໍ່ເຂົ້າໃຈ ແລ້ວກໍເພິ່ນກໍວ່າບ່າວວຽງຈະເອົາອະໄລໜັກໜາກັບອັນກຳແພງຫັ້ນແຫຼະ ພີ່ນ້ອງ ແຄ່ສີກຳແພງ ແຄ່ສີດ້ວຍບ້ານ ແຄ່ສີ ເວົ້າບາງຄົນນະ ຜູ້ເພິ່ນບໍ່ໄດ້ອອກເງິນ ເວົ້າງ່າຍໆຊະ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເນາະ. ແຕ່ວ່າສຳລັບຜູ້ເພິ່ນອອກເງິນເນາະ ຜູ້ໃຫຍ່ ໃນເມື່ອບ່າວວຽງນີ້ໄດ້ຮັບເປັນສະພານບຸນໃຫ້ເພິ່ນແລ້ວເນາະ ເພິ່ນບອກບ່າວວຽງມາ ບ່າວວຽງກໍຕ້ອງໄປບອກຊ່າງ ຫຼືວ່າບອກຜູ້ຮັບງານເນາະ ໃຫ້ເພິ່ນເຮັດແນວນັ້ນແນວນີ້ ແບບນີ້ນະພີ່ນ້ອງ ຈະໃຫ້ເຂົ້າໃຈນຳກັນ. ບາງຢ່າງຜູ້ໃຫຍ່ເພິ່ນກໍຖາມເຮົາເນາະ ບ່າວວຽງເຮັດແນວໃດມັນຊິອອກມາດີ ເຮັດແນວໃດມັນຊິອອກມາງາມເນາະ ປຶກສາກັນແນວນັ້ນແນວນີ້ ມັນດີບໍ່ ມັນງາມບໍ່ ຖ້າເຮົາເຮັດແບບນີ້ແບບນີ້ ເຮົາກໍປຶກສາ ແລະ ອະທິບາຍເພິ່ນຟັງ ແລ້ວກໍແນະນຳຫັ້ນແຫຼະພີ່ນ້ອງເນາະ ແນະນຳກັນສິ່ງດີໆຫັ້ນແຫຼະ. ບາງຄົນເພິ່ນບໍ່ເຂົ້າໃຈນີ້ ອາດຊິວ່າ ໂອ້ຍ ຈັກຊິວ່າແນວໃດ ຄຳເຮົາຊິເວົ້າໃນພາສາບ້ານໆ ບ້ານເຮົາກະຢ້ານເພິ່ນວ່າເຮົາເວົ້າອັນນັ້ນຫັ້ນນະ. ບາງຄົນເຮົາຫົວຊື່ນີ້ກໍຍັງຜິດເດ້ພີ່ນ້ອງ ຫົວ ແຄ່ຫົວນີ້ກໍຍັງຜິດບາງຢ່າງ ບາງສິ່ງບາງຢ່າງກໍບໍ່ຢາກໃຫ້ອຸ້ມຫຼາຍພີ່ນ້ອງ ອຸ້ມຫຼາຍມັນກໍຊິໜັກເດີພີ່ນ້ອງເດີ. ເວົ້າສ່ຳນີ້ເນາະພີ່ນ້ອງເນາະ ກະໃຫ້ເຂົ້າໃຈ ທຸກຄົນກະມີເຫດຜົນຂອງຕົນເອງເນາະ ທຸກຄົນນະມີເຫດຜົນຂອງຕົນເອງ ແລ້ວກະບໍ່ນັ້ນ ໃນສ່ວນເລື່ອງທີ່ວ່າລາວໄປຫາໝໍນີ້ກໍມີແຕ່ວ່າພັກຜ່ອນບໍ່ພຽງພໍ ກິນເຂົ້າບໍ່ຫຼາຍ ເລືອດຈາງ ຄວາມດັນຕ່ຳເນາະພີ່ນ້ອງເນາະ. ໃນສ່ວນທີ່ນ້ອງດາວໄປຫາໝໍນີ້ກໍຄືວ່າ ໜຶ່ງ ພັກຜ່ອນບໍ່ພຽງພໍ ສອງ ເລືອດຈາງ ເລືອດຂາດຄວາມຫວານ ແລ້ວກໍຄວາມດັນຕ່ຳເນາະ ການຊົງຫັ້ນແຫຼະ ຄວາມດັນການຊົງເພິ່ນເອີ້ນນຳກັນຫັ້ນແຫຼະ ບ່າວວຽງກໍບໍ່ຈັກ ເວົ້າຕາມແພດໝໍເພິ່ນເວົ້າເນາະ ກະເພິ່ນໃຫ້ພັກຜ່ອນຫັ້ນແຫຼະພີ່ນ້ອງເນາະ ໃຫ້ພັກຜ່ອນ. ນີ້ແຫຼະພີ່ນ້ອງ ເຫດຜົນທີ່ບໍ່ໃຫ້ນ້ອງດາວເຮັດວຽກເນາະ ກະຍ້ອນແບບນີ້ພີ່ນ້ອງເອີຍ ກະແຈ້ງໃຫ້ FC ຮູ້ ເພາະວ່າຜູ້ໃຫຍ່ເນາະ ຜູ້ໃຫຍ່ບາງຄົນເພິ່ນກໍຢາກໃຫ້ນ້ອງດາວເຮັດ ໃຫ້ເຮັດວຽກ ເພິ່ນຢາກຈ້າງຮອດເງິນ ຢາກຈ້າງໃຫ້ນ້ອງດາວເອົາໄປເຮັດວຽກ ຫຼືວ່າໄປເຮັດງານເນາະພີ່ນ້ອງເນາະ ແລະໃນເມື່ອນ້ອງດາວຮ່າງກາຍລາວບໍ່ແຂງແຮງເນາະ ຜູ້ຫຼັກຜູ້ໃຫຍ່ຜູ້ເພິ່ນຊ່ວຍມາຕະຫຼອດ ແລ້ວກໍຜູ້ເພິ່ນຊ່ວຍເຮັດເຮືອນເຮັດຊານ ເພິ່ນເລີຍບໍ່ໃຫ້ເຮັດເນາະ ເພິ່ນໃຫ້ນ້ອງດາວພັກຜ່ອນ ຫຼືວ່າເປັນງານເປັນຫຍັງກໍໃຫ້ຊ່າງພຸດກັບຜູ້ຊ່ວຍນີ້ເກັບ ທີ່ວ່າປູກະໂລຫ້ອງນ້ຳຫ້ອງຫຍັງເນາະ ພີ່ນ້ອງເນາະ ບໍ່ແມ່ນວ່າແນວນັ້ນແນວນີ້ດອກພີ່ນ້ອງ ໃຫ້ FC ນີ້ເຂົ້າໃຈ ແລະກໍບໍ່ຢາກໃຫ້ FC ນີ້ແບ່ງພັກແບ່ງພວກ ຫຼືວ່າສ້າງຄວາມແຕກແຍກເນາະ ພີ່ນ້ອງເນາະ. ເລື່ອງບາງເລື່ອງ ບາງສິ່ງບາງຢ່າງນີ້ ທີ່ບ່າວວຽງບອກ ທີ່ບ່າວວຽງເຕືອນ ກະຍ້ອນວ່າຫວັງດີກັບນ້ອງໆທຸກຄົນ ຫວັງດີກັບທຸກຄົນຫັ້ນແຫຼະພີ່ນ້ອງເອີຍ ໃຫ້ຮັກແພງກັນ ຢູ່ນຳກັນແຊວໆຢູ່ ມັນຈັ່ງຊິມ່ວນຊິຊື່ນເນາະ. ແລ້ວຕໍ່ໄປໃນອະນາຄົດນີ້ ຖ້າເຮົາຢູ່ ເພາະວ່າຢູ່ນຳຫັ້ນກໍມັນກໍບໍ່ໄດ້ມີເຮືອນໃຜແຫຼະ ມີແຕ່ເຮືອນສີ່ຫ້າຫຼັງນຳຫັ້ນນະ ຢູ່ນຳກັນ ຮັກແພງກັນ ເປັນຫຍັງ ໃຜເປັນຫຍັງມາຫຍັງກະຊິໄດ້ອາໄສໄພເພິ່ງກັນເນາະ ພຽງເນາະ. ໃນອະນາຄົດເຮົາບໍ່ມີໃຜມອງເຫັນ ກໍຢາກໃຫ້ຮັກແພງກັນໄວ້ພີ່ນ້ອງເອີຍເນາະ ບໍ່ຢາກໃຫ້ນັ້ນພີ່ນ້ອງ. ຄືເຮົາກະເຂົ້າໄປເປັນສະພານບຸນກະວ່າແມ່ນ ແລະກະຢາກໃຫ້ນ້ອງໆໄດ້ດີກະວ່າແມ່ນ ໃຫ້ນ້ອງຟັງຄວາມ ເຮົາບອກຫຍັງຫຍັງກະຄຳເພິ່ນເຮັດຕາມ ຫຼືວ່າເພິ່ນເຮັດຕາມເຮົາກະສ່ຳກັນກັບເຮັດຕາມຜູ້ຫຼັກຜູ້ໃຫຍ່ເນາະ. ຄືບ່າວວຽງບອກໄປກະບາງສິ່ງບາງຢ່າງກະຜູ້ຫຼັກຜູ້ໃຫຍ່ເພິ່ນບອກ ຖ້າວ່າເຮົາບໍ່ເຮັດແບບຊັ້ນກະ ມັນກະຊິ ເພາະວ່າຜູ້ໃຫຍ່ເພິ່ນຮັກເພິ່ນແພງແດ່ເນາະພີ່ນ້ອງ ເພິ່ນກະຈັກຢູ່ຄົນຢູ່ທີບໃດ ຫຼືວ່າຄົນຢູ່ໃສ ເພິ່ນກະຍັງຮັກຍັງແພງເຮົາຫັ້ນນະພີ່ນ້ອງ ມັນຈັ່ງຊິໄດ້ເຂົ້າໃຈເນາະພີ່ນ້ອງເນາະ. ກັບໜຶ່ງມາຊ່ວງນີ້ມັນກະຮ້ອນແດ່ພີ່ນ້ອງເອີຍ ມັນກະຮ້ອນແດ່ ອາດຊິເຮັດ ມັນເປັນຍ້ອນຮ້ອນນີ້ບໍ່ເນາະ ເຮັດໃຫ້ຄົນເຮົາເມື່ອຍ ຫຼືວ່າແນວໃດເນາະພີ່ນ້ອງເນາະ. ກະມີແຕ່ວ່າຜູ້ຫຼັກຜູ້ໃຫຍ່ ຜູ້ເພິ່ນໂທຫຼິ້ນນຳນ້ອງດາວໂດຍຕົງເນາະ ກະຄືວ່າໃຫ້ບອກຊ່ວຍກັນເນາະ ຕາມທີ່ໝໍເພິ່ນບອກ ໃຫ້ພັກຜ່ອນໃຫ້ພຽງພໍ ໃຫ້ກິນນ້ຳຫຼາຍໆໃນຊ່ວງນີ້ເນາະພີ່ນ້ອງເນາະ ໃຫ້ພັກຜ່ອນໃຫ້ພຽງພໍ ໃຫ້ກິນຢາຕາມໝໍສັ່ງເນາະພີ່ນ້ອງເນາະ. ຜູ້ໃຫຍ່ຜູ້ທີ່ວ່າມີເຟສມີຫຍັງນ້ອງດາວຫັ້ນນະພີ່ນ້ອງເນາະ ຜູ້ທີ່ວ່າໂທຫຼິ້ນນຳກັນກັບນ້ອງດາວ ເພາະວ່າລາງເທື່ອເພິ່ນບອກເຮົາ ເຮົາໄປບອກ ບາງເທື່ອຖ້າບ່າວວຽງໄປບອກໜ້າໄມເນາະ ຖ້າບ່າວວຽງໄປບອກໜ້າກ້ອງ FC ກໍວ່າບ່າວວຽງເວົ້າຫຼາຍ ຖ້າບ່າວວຽງໄປບອກຫຼັງກ້ອງ ບາງເທື່ອກໍຄືບໍ່ບອກນ້ອງແດ່ຫັ້ນນະ ມັນຊິເປັນແບບນີ້ ມັນຊິຂັດກັນແບບນີ້ຫັ້ນນະພີ່ນ້ອງ. ກໍເລີຍຢາກໃຫ້ FC ນີ້ຊ່ວຍກັນບອກ ຊ່ວຍກັນບອກ ຫຼືວ່າຄອມເມັນເຂົ້າມາກໍໄດ້ ຄອມເມັນເຂົ້າມາ ບາງເທື່ອບາງທີກໍໝູ່ຄູ່ເພິ່ນອ່ານໃຫ້ຟັງເນາະ ໝູ່ຄູ່ເພິ່ນອ່ານໃຫ້ຟັງ ແລ້ວກະຈັກຊິວ່າແນວໃດພີ່ນ້ອງເອີຍເນາະ ມີແຕ່ວ່າເປັນກຳລັງໃຈໃຫ້ເພິ່ນເຊົາໄວໆຫັ້ນແຫຼະ ເຊົາໄວໆ ແລ້ວກໍມານັ່ງອອກມອກແອກແມກຢູ່ເຮືອນ ເຮົາໄປອັບຄລິບອັບຫຍັງ FC ເຫັນ FC ອັນນັ້ນກະນັ້ນ ໜຶ່ງມາ ຖ້າເຮົາບໍ່ເຂົ້າໄປຖ່າຍມື້ໜຶ່ງ FC ເພິ່ນວ່າເປັນຫຍັງຄືບໍ່ເຂົ້າໄປຖ່າຍ ສອງມາເນາະ ຖ້າເຂົ້າໄປຖ່າຍແຫຼະ ຖ້າຄົນບໍ່ຢູ່ເຮືອນ ຫຼືວ່າແນວໃດ ກະເຮົາກໍບໍ່ໄດ້ຖ່າຍແບບນີ້ນະພີ່ນ້ອງ ໃຫ້ FC ເຂົ້າໃຈເນາະ ຊິເວົ້າຜູ້ດຽວກໍບໍ່ເປັນ ເພື່ອຊິຈົບຄລິບ 20 ປາຍນາທີ 21 22 ນາທີ ມັນກະນັ້ນເນາະພີ່ນ້ອງ ການເຮັດວຽກເຮັດງານ ຄືມື້ນີ້ກໍບໍ່ໄດ້ເຮັດອີກ ງານຢູ່ທາງອັນນີ້ແຫຼະ ກໍບໍ່ມີໃຜຢາກເປັນ ກໍຖ້າຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຕິດຕາມມາ ຜູ້ເພິ່ນເສຍເງິນສັກຢາສັກຫຍັງໃຫ້ທາງນ້ອງດາວຕະຫຼອດນະ ເພິ່ນກໍຊິຮູ້ວ່ານ້ອງດາວເປັນຄົນແບບໃດ ຫຼືວ່າອາການຂອງນ້ອງເປັນແບບໃດ ເປັນຄົນມັກເຈັບອອດໆແອດໆ ແນວນັ້ນແນວນີ້ ກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ ພຽງເນາະ ຜູ້ເພິ່ນຕິດຕາມຊີວິດ ຕິດຕາມມານະ ເພິ່ນອາດຊິຮູ້ ຄືບ່າວວຽງເອງນີ້ ຫາກະເວົ້າຕາມຕົງໂລດເດ້ ຫາກະຮູ້ຈັກຄ່າຮັບເອົາທາງຊ່າງແກ້ວມາເຮັດງານເຮືອນແມ່ຈອນນີ້ແຫຼະ ຫາກະຮູ້ຈັກແບບສະໜິດສະໜົມກັບເພິ່ນ ແບບລຶ້ງເຄີຍກັບເພິ່ນ ຈັ່ງວ່າຮັກແພງກັນມາ ນັບຖືກັນເປັນເອື້ອຍເປັນນ້ອງ ເປັນລູກເປັນຫຼານກັນມານີ້ ຫາກະຮູ້ຊ່ຳນີ້. ແຕ່ກ່ອນນະ ແຕ່ຊຸມເພິ່ນໄປສ້າງບ້ານນ້ອງທົງນັ້ນ ບ່າວວຽງກໍເຄີຍເຂົ້າໄປຢູ່ປະມານ 10 ກວ່າຄລິບ 10 ຄລິບນີ້ບໍ່ຈັກພີ່ນ້ອງເອີຍເນາະ. ແຕ່ກ່ອນເຄີຍເຂົ້າໄປ ແຕ່ກໍບໍ່ເຖິງຂັ້ນວ່າຊິດຶ້ງຊິເຄີຍຈົນສະໜິດສະໜົມເພິ່ນ. ໃນຊ່ວງນັ້ນເຮົາກໍເປັນຊ່ອງຢູທູບແບບວ່າຍັງບໍ່ມີຕົວຕົນແດ່ເນາະ ພີ່ນ້ອງເນາະ. ບາງຄົນກໍອາດຊິບໍ່ຮູ້ຈັກບ່າວວຽງເລີຍກໍມີເນາະ ພີ່ນ້ອງເນາະ. ເປັນຄົນທີ່ວ່າຍັງບໍ່ມີຕົວຕົນ ຫຼືວ່າບໍ່ມີອັນອີ່ຫຍັງແດ່ ບໍ່ມີ FC ແດ່ກໍວ່າແມ່ນແຫຼະພີ່ນ້ອງ. ເຮົາກໍໄປຖ່າຍກັບເພິ່ນຢູ່ ການເວົ້າການຈາກໍ ບໍ່ຈັກຮອດຊື່ນ້ອງໆເບິດຄູ່ຄົນຊ້ຳນະພີ່ນ້ອງ ໄປກໍໄປຖ່າຍເລັກໆນ້ອຍໆເນາະ ແລ້ວກໍອອກໄປ. ບັດນີ້ເຮົາມາລຶ້ງເຄີຍກັບເພິ່ນ ຮູ້ຈັກກັບເພິ່ນ ເຮົາໄປຢູ່ຫັ້ນຄູ່ມື້ ເຮົາໄປຢູ່ຫັ້ນທຸກມື້ ແຕ່ເຊົ້າຮອດຄ່ຳ ໄປເຝົ້າແຕ່ເຊົ້າຮອດຄ່ຳ ໃນໄລຍະເວລາກະຫຼາຍເດືອນເຕີບ ເກືອບໆປີ ເວົ້າງ່າຍໆຊະ ຕັ້ງແຕ່ຊ່ວງເຮັດເຮືອນແມ່ໂຈນ ບ່າວວຽງກະທ່ຽວໆໄປເນາະ ທ່ຽວໆໄປ ທ່ຽວໄປທ່ຽວມາ ແລ່ນເຮືອນແມ່ໂຈນແດ່ ແລ່ນລົງມາພີ້ແດ່ ເຮືອນແມ່ໂຈນແດ່ ລົງມາພີ້ແດ່ ກະໃຊ້ເວລາດົນເຕີບ ກະລຶ້ງເຄີຍກັບຊຸມເພິ່ນ ບາດນີ້ກະຮູ້ຈັກ ໃຜເປັນແບບໃດ ຜູ້ນັ້ນເປັນແບບໃດ ຜູ້ນີ້ເປັນແບບໃດ ກະເລີ່ມຮູ້ເນາະ ຮູ້ຈັກທຸກໆຄົນຫັ້ນແຫຼະພີ່ນ້ອງ. ກະໃຫ້ FC ເຂົ້າໃຈເນາະພີ່ນ້ອງເນາະ ບໍ່ຢາກໃຫ້ວ່າໃຫ້ກັນນັ້ນແຫຼະພີ່ນ້ອງເນາະ. ຈັ່ງໃດດຽວນີ້ຢູ່ເຮືອນ ມື້ນີ້ພີ່ນ້ອງເນາະ ຢູ່ເຮືອນ ດຽວຊິອອກໄປຖ່າຍອັບເດດນ້ອງວິວຕີ້ໃຫ້ FC ເບິ່ງເນາະພີ່ນ້ອງເນາະ. ມີແຕ່ວ່າເປັນກຳລັງໃຈໃຫ້ທຸກຄົນເນາະ ເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງ ນ້ອງໆເນາະ. ຈັ່ງໃດກໍມາເບິ່ງມາຊົມກັນພີ່ນ້ອງເອີຍ ລົງໄປອັບເດດແມ່ນ້ອງວິວຕີ້ ຕ່ຳຫູກເນາະພີ່ນ້ອງເນາະ ຕ່ຳຫູກຕ່ຳແພພີ່ນ້ອງເອີຍເນາະ. ສະບາຍດີປ້າລຸງກ່ອນ ສະບາຍດີແມ່ ສະບາຍດີປ້າລຸງແມ່ ມາຕິ ວິວຕີ້ ວິວຕີ້ເອີຍ ວິວຕີ້ ມາຫຍັງ ຮ້ອນບໍ່ ນຸ່ງເສື້ອນັ້ນນະ ຮ້ອນ ຮ້ອນ. ສະບາຍດີປ້າລຸງກ່ອນ ໄປ ສະບາຍດີປ້າລຸງແມ່ກ້ອຍ ສະບາຍດີປ້າລຸງເປັນບໍ່? ສະບາຍດີປ້າລຸງ ເຮັດເປັນແລ້ວ ວິວຕີ້ ມາຫຍັງຫັ້ນນະ ຫຼິ້ນອັນຫຍັງ ຮ້ອນບໍ່ ເຈົ້າຮ້ອນບໍ່ ນຸ່ງເສື້ອກະແດງນະ? ເສື້ອແມ່ຕູ້ ໂດຍ ດຽວໃຜຊິ ແມ່ຕູ້ວິວມາແລ້ວບໍ່ ແມ່ຕູ້ວິວບໍ່ ຮະ ມາຫຍັງຫັ້ນນະ ໃຊ້ກິບນ້ອຍບໍ່ໄດ້ມາບໍ່ມື້ນີ້? ກິບນ້ອຍບໍ່ມາ ກິບນ້ອຍບໍ່ມາ ໂດຍ ດຽວໃຜຊິ ໂດຍ ວິວ ກິບນ້ອຍໄຂ້ບໍ່? ກິບນ້ອຍກິນຢາບໍ່? ກິບນ້ອຍກິນຢາເກັ່ງບໍ່ວິວ? ກິນຢາເກັ່ງ ກິນຢາເກັ່ງ. ຮ້ອນແຮງບໍ່ ເຈົ້າຈັ່ງນຸ່ງເສື້ອແມ່ຕູ້ນະ? ຮະ ເຈົ້າຮ້ອນແຮງບໍ່ ເຈົ້າຈັ່ງນຸ່ງເສື້ອແມ່ຕູ້? ຮ້ອນແຮງ ອາບນ້ຳເດ້. ຮະ ລຸກປ້ອນໃຫ້ປ້າລຸງເບິ່ງກ່ອນບາດໜຶ່ງ. ເອົາ ລຸກຢືນພຸ້ນ ລຸກຢືນຢູ່ໂຕະພຸ້ນ. ຍວກໆ ຍວກໆບໍ່? ມີເພງຫຍັງແດ່? ມີເພງຫຍັງອີກ? ເອົາ ມີເພງຫຍັງອີກ? ຝົນເທລົງມາ ຮະ? ຝົນເທລົງມາ ປ້ອນແບບໃດເປັນອີກ? ຝົນເທລົງມາ ເທລົງມາ ວິວ ບາຍດີປ້າລຸງແມ່ບາດໜຶ່ງ. ບໍ່ ປ້າລຸງຊິບໍ່ແພງ ເຊົາແລ້ວເຈັບແຂ້ວ ຍິງແຂ້ວໃຫ້ປ້າລຸງເບິ່ງຢູ່ ເຊົາແລ້ວເຈັບແຂ້ວນະ. ແຂ້ວຫຍັງ? ແຂ້ວໄປໃສເບິດແຂ້ວນະ? ແຂ້ວເມືອດິນ. ບໍ່ ເບິດເລີຍ. ໂອ້ ອອກເບິດເລີຍແຂ້ວວິວນະ. ໂອ້ ເລືອດອອກເລີຍ. ບໍ່ ໂອ້ ບ້ວນໆບໍ່? ບ້ວນໆອອກເລີຍ. ໂອ້ ຕະ ໄຫ້ບໍ່ວິວນະ? ບໍ່ໄຫ້ ບໍ່ໄຫ້. ວິວເກັ່ງບໍ່? ເອົາຫຍັງໃສ່ນະ? ຊິດໆບໍ່? ຮະ? ເອົາຫົວໃຫ້ ຮະ? ເອົາຫົວໃຫ້ ເອົາເຈືອໃສ່ ບໍ່ເຄັມບໍ່ຊະ? ເອົາເຈືອໃສ່ ຖົມຖິ້ມເລີຍ. ໂອ້ ຕະ ໂອ້ ບໍ່ ໂດຍ ດຽວໄປຊື້. ບາຍດີປ້າລຸງ ບາຍດີປ້າລຸງກ່ອນ ພໍ່ຊິຢ່າເດ້ ພໍ່ຊິໄປເດ້. ບາຍດີປ້າລຸງກ່ອນ ນົບມືບາຍດີປ້າລຸງແລ້ວ. ບາຍດີປ້າລຸງ ບາຍບາຍ ບາຍບາຍ ຈຸບໆ. ໂດຍ ອຸ້ຍ ຫຍັງ? ຫຼິ້ນໄດ້ ຫຼິ້ນໄດ້ ຂອງຫຼິ້ນບໍ່? ຂອງຫຼິ້ນ. ຮ້ອນ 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 ຮ້ອນ. ມາແຕ່ເວັນ ມື້ນີ້ມາແຕ່ເວັນ ພີ່ນ້ອງເອີຍ ຮ້ອນແຮງ. ຍັງບໍ່ແລ້ວຢູ່ຕຳແພກະ. ສະບາຍດີປ້າລຸງ. ສະບາຍດີເດີ. ໂດຍ. ຍັງບໍ່ແລ້ວ ຍັງໜ້ອຍດຽວ. ຮ້ອນ ອາກາດຮ້ອນແຮງມື້ນີ້. ບໍ່ໄດ້ຄ່ອຍຕຳ ມັນຮ້ອນແບບນັ່ງບໍ່ທົນໄດ້ ມັນຮ້ອນນະ. ບໍ່ ເອົາມາຕຳຕອນອາກາດເຢັນໆ ໜ້ອຍດຽວໜຶ່ງເນາະ. ແລ້ວ ມື້ນີ້ແລ້ວບໍ່ ມື້ນີ້? ບໍ່ ບໍ່ແລ້ວ ບໍ່ແລ້ວ ໄດ້ຄ່ຳເລີຍ. ຊິໄປເຮັດກັບເຂົ້າອີກເດ້. ຂາຍບໍ່ນີ້ ຄືວ່າແນວໃດ? ຕຳຂາຍບໍ່? ຕຳໃຫ້ຍ່າ. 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 ອໍ ຕຳໃຫ້ຍ່າ ຕຳຜ້າແພ ພີ່ນ້ອງ. ຜູ້ໃດສົນໃຈຢາກຊື້ລົງວັດລົງຫຍັງ ຜືນໜຶ່ງ 50,000 ກີບ ວາໜຶ່ງ ວາໜຶ່ງ 50,000. ປີກາຍນີ້ 40 ປີນີ້ມັນຂຶ້ນ. ເພິ່ນຍັງສືບຖ້າຢູ່ຫະ. ຍັງມີອີກບໍ່ນີ້? ແພເສື້ອບາດນີ້ ແພເສື້ອ ເສື້ອແພຕັດ. ຜູ້ໃດສົນໃຈສັ່ງໄດ້ເນາະ ພຽງເນາະ ເສື້ອແພຕັດ. ມາໃຫ້ລູກໃພ້ຕຳໃຫ້. ເສື້ອແພຕັດນີ້ເພິ່ນຂາຍເປັນແບບໃດ? ເປັນເບິດເລີຍບໍ່? ໂຕໜຶ່ງ ໂຕໜຶ່ງເທົ່າໃດ? 60,000. ກະວ່າພໍໂຕໜຶ່ງນະ 60 ແຕ່ວ່າເຮົາໄປຕັດເອງ. ຕັດເອງ. ອໍ ກໍບໍ່ຈັກນະ ຂາຍ 2 ປີແລ້ວ 60 ບາດຈັກ. ມັນແລ້ວແຕ່ລາຄາ ມັນຊິຂຶ້ນຊິລົງເນາະ ຊື້ຂອງກໍແພງເນາະ. ແມ່ນ. ບໍ່ຈັກລາຄາ ຢ່າເວົ້າຊະ ຈັກໜ້ອຍ FC ເພິ່ນຊິເວົ້າ. ເອົ້າ ກໍບໍ່ຈັກນຳຍາຍາ ຈັ່ງວ່າ. ຂ້ອຍເຂົ້າມາແລ້ວເຫັນແຕ່ຕຳອີ່ຫຍັງອີ່ຫຍັງ ຕຸງນິງຕຸງນິງນີ້ຫຼາຍມື້ແລ້ວ ຍັງບໍ່ແລ້ວຢູ່. ເພື່ອຊິແລ້ວອັນໜຶ່ງນີ້ບໍ່ແມ່ນງ່າຍພີ່ນ້ອງເນາະ. ບໍ່ໄດ້ແລ້ວງ່າຍ ແມ່ຍ່າຕຽມໄວ້ໃຫ້ຊ້ອນໆໆເລີຍ. ເພື່ອຊິແລ້ວອັນໜຶ່ງນີ້ບໍ່ແມ່ນງ່າຍ. ບໍ່ໄດ້ແລ້ວງ່າຍ. ອາກາດຮ້ອນເດ້. ໂດຍ ອາກາດຮ້ອນແລ້ວມັນຕຳໄດ້ບໍ່ເຫິງ. ຈັກອັນ ມ້ວນໃນອັນໄມ້ເຈົ້ານີ້ໄດ້ຈັກຜືນ? ຫົກ. ອັນນີ້ຜືນທີເຈັດ. ເຈັດຜືນ. ເຈັດຜືນ ທັງເບິດນະ. ແມ່ນ ເຈັດຜືນ ເຈັດວາ. ເຈັດວາ. ສົມມຸດວ່າຜືນວາ 50 ເຈັດຫ້າ 35 ໂອ້ ຫຼາຍມື້ໄດ້ແຕ່ເງິນ 300,000 ປາຍນີ້ເດ້. ບັດຊື້ໄລ່ຄ່າຫັ້ນຄ່ານີ້ອອກກໍຊິໄດ້ພໍສ່ຳໃດເນາະ. ຫາເຮັດໄປ ອາຊີບບ້ານເຮົາມັນພໍໄດ້ຊື້ເງິນຊື້ແປ້ງນົວພີ່ນ້ອງເອີຍເນາະ. ພໍໄດ້ເງິນຊື້ແປ້ງນົວປາແດກ. ເອົາກຳໄລແບບວ່າ ກຳໄລແບບວ່າອັນ ຄ່ານັ້ນຄ່ານີ້ອອກນີ້ ມັນບໍ່ໄດ້ຫຼາຍປານໃດເດ້ນີ້. ກຳໄລຄ່າເຫື່ອຄ່າແຮງ ຄ່າເຮົາຊື້ນັ້ນຊື້ນີ້ອອກ ມັນກໍໄດ້ໜ້ອຍດຽວ ມັນບໍ່ໄດ້ຫຼາຍປານໃດ ເພາະວ່າ ໄດ້ແລ້ວ ຫາກເພາະວ່າເຮັດ ແບບວ່າເຄີຍເຮັດແລ້ວຢາກເຮັດ. ເຮົາເຄີຍເຮັດ ເຮົາຢູ່ບ້ານເຮົາບໍ່ມີແນວເຮັດ ເວົ້າງ່າຍໆຊະ. ມັນແບບໜ້າແລ້ງ ເຮົາກໍບໍ່ມີແນວເຮັດ ກະເຮັດໄປ. ສ່ຳໄດ້ລຳລົງໄຮ່ລົງນາ. ຈັກໜ້ອຍກໍຮອດຝົນຕົກນີ້ກໍພາກັນໄປຕົກກ້າຕົກຫຍັງ ເຮັດໄຮ່ເຮັດນາແຫຼະເນາະ. ໂດຍ. ໄດ້ຫຍັງສ່ຳໃດກໍເອົາ ພີ່ນ້ອງເອີຍເນາະ ເຮັດແລ້ວສ່ຳເຮົາເຮັດໄດ້. ວ່າຊິເອົາຄືນນີ້ແຫຼະ ໃຫ້ເຈົ້າໄວ້ຖືວັດ. ມັກຢູ່ບໍ່ສີ ຊິຂໍນຳແມ່ຍ່າລະ. ມັກຢູ່. ຊິທັນຢູ່ບໍ່ບຸນເຮືອນນ້ອງໝາຍນີ້? ທັນຢູ່ດອກເນາະ. ກໍທັນແຫຼະເນາະ ນີ້ມື້ອື່ນກໍຕັດແລ້ວນີ້. ອໍ ເອົາຕັດແລ້ວເພື່ອເຮົາຊິເດັ່ນຂອບມັນໄດ້ ບໍ່ໄດ້ເດັ່ນບໍ່? ເດັ່ນແຫຼະ. ເດັ່ນນະ ບໍ່ດົນດອກຕິ ວາດຽວເນາະ. ວາດຽວ. ເນາະ ພີ່ນ້ອງເນາະ ກໍຊິນັ້ນແຫຼະພີ່ນ້ອງເອີຍເນາະ ປະມານນີ້ແຫຼະພີ່ນ້ອງ ຄລິບນີ້ກໍປະມານນີ້ແຫຼະ ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພ ມາເຮືອນຕາເວັນກໍເລີຍເຮັດຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ. ໂອ້ ຫາໄປຂາຍມັນໄດ້ທາງຫັ້ນເນາະ. ແພງນະ ຂາຍມັນ. ໂອ້ຍ ຂາຍແຕ່ມັນເນາະ. ຂາຍແຕ່ມັນ. ພີ່ນ້ອງ ຂາຍມັນ. ເອົາ ຫຍັງລູກ ມັນຫຍັງເນາະ? ອອກກຳລັງກາຍບໍ່ລູກ? ອໍ ອອກກຳລັງກາຍ ອອກກຳລັງກາຍບໍ່ນະ? ນຸ່ງເສື້ອຍາມບໍ່ດີອັນນີ້. ນຸ່ງເສື້ອແມ່ຕູ້ຍາມແທ້ ນຸ່ງເສື້ອແມ່ຕູ້ນີ້. ຮະ? ຮະ? ແມ່ຕູ້ມາແລ້ວ ແມ່ຕູ້ມາແລ້ວ. ແມ່ຕູ້ ບາຍດີ ບາຍດີກ່ອນ ບາຍດີແມ່ ສາແມ່ຕູ້ ບາຍດີແມ່ ບາຍດີກ່ອນ ບາຍດີແມ່ ແມ່ຕູ້ວິວ ບາຍດີແມ່ ບາຍດີ. ວ່າແພງບິວຕີ້ຢູ່ບໍ່? ທາງນີ້ ຟັງເວົ້າຢູ່ ແພງບິວຕີ້ຢູ່ບໍ່? ຖາມປ້າລຸງຢູ່ ແພງຢູ່ ໃຫ້ຕົວເອງເວົ້າອັນນີ້ເນາະ. ພີ່ນ້ອງເອີຍ ຄລິບນີ້ກໍຊິລາໄປກ່ອນແລ້ວ ພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຂໍກ່າວຄຳວ່າ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ ຮັກແພງຄືເກົ່າຄືເດີມເນາະ ພຽງເນາະ.